ຫຼັງຈາກເລີກງານມາ ວຽກຂອງບ່າວທອງກໍຄື ຊອກຫາແນວຢູ່ແນວກິນນີ້ແຫຼະທຸກຄົນເອີຍ. ເລີກງານມາກໍເລີຍຍ່າງໄປເຊເວັ່ນ ແຕ່ກໍລືມຖືເງິນມາຊັ້ນດອກ ເຫຼືອເງິນ 10 ບາດຕິດຖົງ. ຫຼັງຈາກເລີກງານມາ ກະນີ້ຊິເຂົ້າເຊເວັ່ນນະທຸກຄົນ. ກັບເຂົ້າເຮົາມື້ນີ້ກໍຄືນີ້ ງົບ 10 ບາດເດີທຸກຄົນ. ລອງມາຊື້ໃນເຊເວັ່ນວ່າມັນຊິມີຫຍັງ ຊື້ໄປແລ້ວແລງນີ້ເນາະ. ດຽວເຮົາມາເບິ່ງວ່າບ່າວທອງຊິໄດ້ຫຍັງເມືອກິນແລງມື້ນີ້ ງົບ 10 ບາດ 10 ບາດເດີທຸກຄົນ. ມາເບິ່ງນຳບ່າວທອງແດ່ວ່າເງິນ 10 ບາດຊິໄດ້ຫຍັງເມືອກິນແລງ. ຫຍັງດີເນາະ 10 ບາດ 10 ບາດ. ບໍ່ມີເລີຍທຸກຄົນ ມີແຕ່ລາຄາ 20 ຂຶ້ນໄປ 15 ບາດ. ເຮີ້ຍ ນີ້ ບໍ່ໄດ້ ບໍ່ໄດ້ ຢ້ານບໍ່ອີ່ມເນາະ. ນີ້ທຸກຄົນ ອາຫານຕອນເຢັນຂອງຜົມ ນີ້ ມາມ່າ. ໄດ້ດີປະ ຍຳໆ ລະ. ຄົນທີ່ເຄີຍຈົນນະທຸກຄົນ ເຮົາເຄີຍລຳບາກມາກ່ອນ ເຮົາຊິຮູ້ດີເລີຍວ່າເງິນທຸກບາດທຸກສະຕາງທີ່ເຮົາຫາມາໄດ້ນັ້ນ ມັນມີຄ່າສ່ຳໃດ ເພື່ອຊິໄດ້ມາແຕ່ລະບາດແຕ່ລະສະຕາງ ເຫື່ອກໍອອກ ນ້ຳຕາກໍຍ້ອຍ. ສະນັ້ນເຮົາຕ້ອງກິນປະຢັດ ໃຊ້ລະວັງ ຢາກກິນຂອງແພງໆ ກໍອົດເອົາແດ່ເດີທຸກຄົນ ເພາະວ່າເງິນເຮົາບໍ່ໄດ້ໄດ້ມາງ່າຍໆ. ຄົນທີ່ບໍ່ຜ່ານຈຸດນັ້ນ ຄົນທີ່ເຂົາບໍ່ເຄີຍລຳບາກ ອາດບໍ່ເຂົ້າໃຈຄວາມຮູ້ສຶກນີ້ ແຕ່ນີ້ລະຄືຊີວິດຈິງທຸກຄົນ ຂອງຄົນສູ້ຊີວິດ. ຂອບໃຈທຸກຄົນທີ່ເບິ່ງຄລິບແຕ່ຕົ້ນຈົນຈົບ.